ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ລາຍການຂອງພວກເຮົາອອກອາກາດທຸກໆວັນອາທິດ ເວລາ 19 ໂມງ 30 ຫາເວລາ 20 ໂມງ ແລະ ທຸກໆວັນຈັນ ເວລາ 10 ໂມງ 30 ຫາ 11 ໂມງ ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ພົບກັບທາງລາຍການຂອງພວກເຮົາອາທິດນີ້ກໍກົງກັບວັນທີ 3 ມິຖຸນາ 2018 ຮັບໜ້າທີ່ດຳເນີນລາຍການໂດຍ ປາວີ ຄຳເພັດທະລາກຸນ. ທ່ານຜູ້ຊົມ, ໃນວັນທີ 1 ມິຖຸນາທີ່ຜ່ານໄປແລ້ວນັ້ນ ກໍແມ່ນວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ທີ່ໝູນວຽນມາອີກວາລະໜຶ່ງ, ກໍຖືວ່າເປັນວັນໜຶ່ງທີ່ມີຄວາມສຳຄັນ ແລະ ທາງພາກລັດຂອງພວກເຮົາກໍໄດ້ຍົກສູງກ່ຽວກັບວຽກງານດັ່ງກ່າວ. ສະນັ້ນແລ້ວ, ທາງລາຍການຂອງພວກເຮົາຂໍອວຍພອນໄຊໃຫ້ນ້ອງໆເຍົາວະຊົນຈົ່ງມີສຸຂະພາບແຂງແຮງ, ເປັນລູກທີ່ດີຂອງພໍ່ແມ່ ແລະ ດຸໝັ່ນຂະຫຍັນພຽນເສັງໃຫ້ໄດ້ ນຳໃຊ້ໃຫ້ເປັນ. ທ່ານຜູ້ຊົມ, ທາງລາຍການຂອງພວກເຮົາອາທິດນີ້ກໍມີຂ່າວການເຄື່ອນໄຫວຂອງຂະແໜງຍຸຕິທຳແຕ່ສູນກາງຮອດທ້ອງຖິ່ນທີ່ສຳຄັນ ແລະ ໜ້າສົນໃຈ ມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຊິ່ງເຮົາຈະມາເລີ່ມຕົ້ນກັນທີ່ຂ່າວ ກອງປະຊຸມເຜີຍແຜ່ ແລະ ທາບທາມຄຳເຫັນໃສ່ຮ່າງປະມວນກົດໝາຍແພ່ງຄັ້ງທີ 9 ຢູ່ເມືອງສັງທອງ. ໃນລະຫວ່າງວັນທີ 24 25 ພຶດສະພາ 2018 ຜ່ານມາ, ຄະນະຮັບຜິດຊອບສ້າງປະມວນກົດໝາຍແພ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກອງປະຊຸມເຜີຍແຜ່ ແລະ ທາບທາມຄຳເຫັນໃສ່ຮ່າງປະມວນກົດໝາຍແພ່ງ ທີ່ຫ້ອງການປົກຄອງເມືອງສັງທອງ ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານປະລິນຍາເອກ ເສີມສຸກ ສິມພະວົງ ຮອງລັດຖະມົນຕີກະຊວງຍຸຕິທຳ. ເຂົ້າຮ່ວມມີທ່ານ ດາວເພັດ ອາລຸນ ເຈົ້າເມືອງເມືອງສັງທອງ, ມີບັນດາຜູ້ຕາງໜ້າຈາກຂະແໜງການອ້ອມຂ້າງເມືອງ, ຊ່ຽວຊານປະຈຳໂຄງການພັດທະນາຊັບພະຍາກອນມະນຸດໃນຂົງເຂດຍຸຕິທຳ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການລາຍງານຄວາມຄືບໜ້າໃນການສ້າງປະມວນກົດໝາຍແພ່ງ ຈາກທ່ານ ນະລົງລິດ ນໍລະສິງ ຫົວໜ້າກົມກວດກາ ແລະ ປະເມີນຜົນນິຕິກຳ, ທັງເປັນຫົວໜ້າເຕັກນິກການສ້າງປະມວນກົດໝາຍແພ່ງ, ເຊິ່ງຮ່າງປະມວນກົດໝາຍແພ່ງສະບັບນີ້ປະກອບມີເກົ້າພາກໃຫຍ່ 615 ມາດຕາ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມໄດ້ເອົາໃຈໃສ່ມີຄຳເຫັນໃນຮ່າງປະມວນກົດໝາຍແພ່ງ ໂດຍສຸມໃສ່ການຄົ້ນຄວ້າ, ການປະກອບຄຳເຫັນ, ການແລກປ່ຽນບົດຮຽນ, ແລກປ່ຽນປະສົບການ ແລະ ພຶດຕິກຳຕົວຈິງ ເພື່ອດັດປັບໃຫ້ຖືກຕ້ອງ ແລະ ສອດຄ່ອງກັບຫຼັກການ. ທັງນີ້ກໍເພື່ອໃຫ້ສອດຄ່ອງກັບສະພາບຕົວຈິງຂອງສັງຄົມ, ປັບປຸງບັນດາກົດໝາຍທີ່ມີຢູ່ແລ້ວໃຫ້ສອດຄ່ອງກົມກຽວກັນ ແລະ ເປັນລະບົບຄົບຊຸດ, ເປັນເອກະພາບ ແລະ ຈະແຈ້ງຮັດກຸມ, ທັງເປັນການແກ້ໄຂຊ່ອງວ່າງ ແລະ ສ້າງຄວາມເຂົ້າໃຈໃຫ້ເປັນເອກະພາບ ໃນການຈັດຕັ້ງປະຕິບັດກົດໝາຍທີ່ຄາດຄະເນໄດ້, ໂປ່ງໃສ ແລະ ຍຸຕິທຳ. ທ່ານຜູ້ຊົມ, ເພື່ອເປັນການຍົກສູງວຽກງານສິດທິເດັກ, ທາງກະຊວງຍຸຕິທຳໄດ້ຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນສາກົນຕ້ານການໃຊ້ແຮງງານເດັກ ວັນທີ 12 ມິຖຸນາ. ເພື່ອເປັນການສະເຫຼີມສະຫຼອງວັນເດັກນ້ອຍສາກົນວັນທີ 1 ມິຖຸນາ ແລະ ວັນສາກົນຕ້ານການໃຊ້ແຮງງານເດັກວັນທີ 12 ມິຖຸນາ. ດັ່ງນັ້ນ, ໃນຕອນເຊົ້າຂອງວັນທີ 30 ພຶດສະພາ 2018 ກະຊວງຍຸຕິທຳໄດ້ຈັດພິທີສະເຫຼີມສະຫຼອງສອງວັນດັ່ງກ່າວຂຶ້ນ ໂດຍການເປັນປະທານຂອງທ່ານ ບຸນສະຫວາດ ບຸບຜາ ຮອງລັດຖະມົນຕີກະຊວງຍຸຕິທຳ, ມີທ່ານຮອງລັດຖະມົນຕີ, ບັນດາຫົວໜ້າຮອງຫົວໜ້າກົມ, ຫົວໜ້າຮອງຫົວໜ້າພະແນກ, ຕະຫຼອດຮອດພະນັກງານລັດຖະກອນ ພ້ອມດ້ວຍຫຼານນ້ອຍເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ບຸນສະຫວາດ ບຸບຜາ ຮອງລັດຖະມົນຕີກະຊວງຍຸຕິທຳ ກໍໄດ້ໃຫ້ກຽດອ່ານສານອວຍພອນວັນເດັກຂອງພະນະທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມດຽວກັນນີ້, ຜູ້ເຂົ້າຮ່ວມໄດ້ຮັບຟັງການປາຖະກະຖາຫວນຄືນມູນເຊື້ອວັນເດັກນ້ອຍສາກົນ ວັນທີ 1 ມິຖຸນາ ແລະ ວັນສາກົນຕ້ານການໃຊ້ແຮງງານເດັກ ວັນທີ 12 ມິຖຸນາ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດກ່ຽວກັບສິດທິຂອງເດັກ, ໂດຍສະເພາະແມ່ນການປົກປ້ອງ ແລະ ລຶບລ້າງການໃຊ້ຄວາມຮຸນແຮງຕໍ່ເດັກ, ການໃຊ້ແຮງງານ ແລະ ການຄ້າປະເວນີເດັກ, ເພື່ອແນໃສ່ເຮັດໃຫ້ເດັກນ້ອຍໄດ້ຮັບຄວາມຮັກທີ່ອົບອຸ່ນ ແລະ ການເບິ່ງແຍງເອົາໃຈໃສ່ເປັນຢ່າງດີຈາກຄອບຄົວ, ຊຸມຊົນ ແລະ ສັງຄົມ, ເຮັດໃຫ້ເຂົາເຈົ້າເຕີບໃຫຍ່ກາຍເປັນຄົນດີຂອງສັງຄົມ. ເຊິ່ງຢູ່ໃນບັນດາປະເທດກໍໄດ້ມີການສະເຫຼີມສະຫຼອງ ເຫັນໄດ້ຄວາມໝາຍ ແລະ ຄວາມສຳຄັນໃນວັນດັ່ງກ່າວ ຕາມເງື່ອນໄຂຕົວຈິງຂອງແຕ່ລະປະເທດ. ສຳລັບ ສປປ ລາວ, ພັກ ແລະ ລັດຖະບານ ກໍໄດ້ເອົາໃຈໃສ່ ແລະ ໃຫ້ຄວາມສຳຄັນໃນວຽກງານການສົ່ງເສີມ, ການປົກປ້ອງ ແລະ ພັດທະນາເດັກ, ໂດຍມອບໃຫ້ອົງການທີ່ກ່ຽວຂ້ອງຈັດກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງວັນດັ່ງກ່າວໃຫ້ເປັນຂະບວນການຟົດຟື້ນ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມກໍໄດ້ຮັບຊົມການສະແດງສິລະປະຈາກຫຼານນ້ອຍໂຮງຮຽນອະນຸບານກະຊວງສຶກສາທິການ ແລະ ກິລາ ແລະ ການຈັດກິດຈະກຳຖາມຕອບເພື່ອຮັບຂອງລາງວັນ, ເຊິ່ງບັນຍາກາດເຕັມໄປດ້ວຍຄວາມເບີກບານມ່ວນຊື່ນ. ເຮົາຈະມາຕໍ່ກັນທີ່ຂ່າວ ກອງປະຊຸມສ່ອງແສງລົງຊຸກຍູ້ວຽກງານຈັດຕັ້ງປະຕິບັດຄຳຕັດສິນຂອງສານຢູ່ນະຄອນຫຼວງວຽງຈັນ. ໃນຕອນເຊົ້າຂອງວັນທີ 25 ພຶດສະພາ 2018 ຢູ່ທີ່ຫ້ອງປະຊຸມຂອງພະແນກຍຸຕິທຳນະຄອນຫຼວງວຽງຈັນ ໄດ້ດຳເນີນກອງປະຊຸມສ່ອງແສງວຽກງານລົງຊຸກຍູ້ການປະຕິບັດຄຳຕັດສິນຂອງສານຢູ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ໄພວີ ສີບົວລິພາ ຮອງລັດຖະມົນຕີກະຊວງຍຸຕິທຳ, ຫົວໜ້າຄະນະຊີ້ນຳລວມ, ມີຫົວໜ້າກົມຄຸ້ມຄອງການຈັດຕັ້ງປະຕິບັດຄຳຕັດສິນຂອງສານ, ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ, ຫົວໜ້າ ແລະ ຄະນະຫ້ອງການຈັດຕັ້ງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ, ບັນດາຮອງຫົວໜ້າກົມ, ຫົວໜ້າພະແນກ ແລະ ພະນັກງານວິຊາການທີ່ລົງປະຈຳຢູ່ພະແນກຍຸຕິທຳນະຄອນຫຼວງວຽງຈັນ ແລະ ຫ້ອງການຍຸຕິທຳເກົ້າເມືອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານສະພາບ ແລະ ບັນດາໜ້າວຽກທີ່ໄດ້ດຳເນີນສຳເລັດ, ພວມຈັດຕັ້ງປະຕິບັດ ແລະ ແຜນການສືບຕໍ່ຂອງບັນດາພະນັກງານທີ່ລົງປະຈຳຢູ່ພະແນກຍຸຕິທຳນະຄອນຫຼວງວຽງຈັນ ແລະ ຫ້ອງການຍຸຕິທຳເກົ້າເມືອງ ເລີ່ມແຕ່ວັນທີ 2 ເມສາ 2018 ມາເຖິງປັດຈຸບັນ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ມີການແລກປ່ຽນຄຳຄິດຄຳເຫັນກ່ຽວກັບບັນຫາຕ່າງໆ ເພື່ອຊອກຫາສາເຫດທີ່ແທ້ຈິງ ແລະ ວິທີການແກ້ໄຂທີ່ຖືກຕ້ອງ. ໃນຕອນທ້າຍ, ທ່ານຮອງລັດຖະມົນຕີກະຊວງຍຸຕິທຳ ໄດ້ມີຄຳເຫັນຊີ້ນຳໃຫ້ພະນັກງານທີ່ລົງປະຈຳຢູ່ພະແນກຍຸຕິທຳນະຄອນຫຼວງວຽງຈັນ ແລະ ຫ້ອງການຍຸຕິທຳເກົ້າເມືອງ ຈົ່ງໄດ້ສືບຕໍ່ຕິດຕາມ, ຊຸກຍູ້ ແລະ ເຂົ້າຮ່ວມວຽກງານຕາມແຜນການ, ເພີ່ມທະວີຄວາມເປັນແບບຢ່າງຂອງການເປັນພະນັກງານລົງຮາກຖານ, ຍົກສູງຄວາມຫ້າວຫັນ ແລະ ເປັນເຈົ້າການໃນການຊຸກຍູ້ຊີ້ນຳພະນັກງານຂະແໜງຍຸຕິທຳທ້ອງຖິ່ນ. ເວົ້າສະເພາະ ພະນັກງານຈັດຕັ້ງປະຕິບັດຄຳຕັດສິນຂອງສານ ໃຫ້ເອົາໃຈໃສ່ປະຕິບັດໜ້າທີ່ວຽກງານຂອງຕົນດ້ວຍຄວາມຮັບຜິດຊອບສູງ, ວ່ອງໄວ, ໂປ່ງໃສ ແລະ ຖືກຕ້ອງຕາມກົດໝາຍ. ຮັບປະກັນໃຫ້ວຽກງານປະຕິບັດຄຳຕັດສິນຂອງສານໃນນະຄອນຫຼວງວຽງຈັນຕ້ອງມີການຫັນປ່ຽນໃໝ່, ດີຂຶ້ນຢ່າງເປັນຮູບປະທຳ. ພ້ອມກັນນັ້ນ, ທ່ານກໍຍັງໄດ້ເນັ້ນໜັກໃຫ້ພະນັກງານທີ່ລົງປະຈຳຢູ່ພະແນກຍຸຕິທຳນະຄອນຫຼວງວຽງຈັນ ແລະ ຫ້ອງການຍຸຕິທຳເກົ້າເມືອງ ຕ້ອງຄົ້ນຄວ້າ, ຜັນຂະຫຍາຍ, ຈັດຕັ້ງປະຕິບັດເຈັດໜ້າວຽກທີ່ກຳນົດໄວ້ໃນແຜນການ ໃຫ້ມີປະສິດທິຜົນໂດຍໄວ ແລະ ທັນຕາມການກຳນົດເວລາ. ທ່ານຜູ້ຊົມ, ຈາກຂ່າວສູນກາງ ເຮົາຈະມາຕໍ່ກັນທີ່ຂ່າວທ້ອງຖິ່ນ. ພະແນກຍຸຕິທຳແຂວງຈຳປາສັກໄດ້ຈັດພິທີປິດຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ຊຸດທີ 7 ປະຈຳປີ 2018. ໃນຕອນເຊົ້າຂອງວັນທີ 17 ພຶດສະພາ 2018 ຜ່ານມານີ້, ພະແນກຍຸຕິທຳແຂວງຈຳປາສັກ ໄດ້ຈັດພິທີປິດຊຸດຝຶກອົບຮົມກົດໝາຍໄລຍະ 45 ວັນ ຊຸດທີ 7 ປະຈຳປີ 2018 ໂດຍການເປັນປະທານຂອງທ່ານ ເມກສະຫວັນ ພົມພິທັກ ຄະນະປະຈຳພັກແຂວງ, ປະທານຄະນະປະຈຳສະພາປະຊາຊົນແຂວງຈຳປາສັກ, ມີບັນດາຄະນະພະແນກຍຸຕິທຳແຂວງ, ແຂກຖືກເຊີນ, ຕະຫຼອດຮອດຄູອາຈານ ແລະ ນັກຝຶກອົບຮົມເຂົ້າຮ່ວມທັງໝົດ 77 ທ່ານ, ຍິງ 12 ທ່ານ. ໃນພິທີ ທ່ານ ບົວສອນ ວົງຫາຈັກ ຮອງຫົວໜ້າພະແນກຍຸຕິທຳແຂວງຈຳປາສັກ ທັງເປັນຄະນະຮັບຜິດຊອບຈັດຊຸດຝຶກອົບຮົມດັ່ງກ່າວ ກໍໄດ້ຂຶ້ນຜ່ານສະຫຼຸບລາຍງານຜົນສຳເລັດການຈັດຕັ້ງປະຕິບັດຊຸດຝຶກອົບຮົມກົດໝາຍໄລຍະ 45 ວັນ ຊຸດທີ 7 ປະຈຳປີ 2018 ເຊິ່ງຈຸດປະສົງຂອງການຝຶກອົບຮົມກົດໝາຍໃນຄັ້ງນີ້ ກໍເພື່ອເຮັດໃຫ້ພະນັກງານຫຼັກແຫຼ່ງພາຍໃນແຂວງຈຳປາສັກ ໄດ້ຮັບຮູ້ ແລະ ເຂົ້າໃຈຕໍ່ກັບລັດຖະທຳມະນູນ ແລະ ກົດໝາຍ. ພ້ອມນັ້ນ ກໍເປັນການຍົກສູງບົດບາດການນຳພາ ແລະ ການຈັດຕັ້ງປະຕິບັດໜ້າທີ່ວຽກງານ ໃຫ້ສອດຄ່ອງກັບແນວທາງນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຂອງລັດ. ຫຼັງຈາກນັ້ນກໍໄດ້ມີການມອບໃບຢັ້ງຢືນໃຫ້ແກ່ຜູ້ສຳເລັດການຝຶກອົບຮົມດັ່ງກ່າວ ຈຳນວນ 57 ທ່ານ, ຍິງ 12 ທ່ານ, ມອບໂດຍທ່ານ ເມກສະຫວັນ ພົມພິທັກ ຄະນະປະຈຳພັກແຂວງ, ປະທານຄະນະປະຈຳສະພາປະຊາຊົນແຂວງຈຳປາສັກ. ໃນຕອນທ້າຍຂອງພິທີ, ທ່ານ ເມກສະຫວັນ ພົມພິທັກ ຄະນະປະຈຳພັກແຂວງ, ປະທານຄະນະປະຈຳສະພາປະຊາຊົນແຂວງຈຳປາສັກ ກໍໄດ້ໃຫ້ກຽດໂອ້ລົມຕໍ່ພິທີ, ເຊິ່ງທ່ານໄດ້ກ່າວຍ້ອງຍໍຊົມເຊີຍຄະນະຮັບຜິດຊອບ, ຄູອາຈານ ແລະ ນັກຝຶກອົບຮົມ ທີ່ໄດ້ເອົາໃຈໃສ່ໃນການສິດສອນ ແລະ ຄົ້ນຄວ້າຮ່ຳຮຽນຈົນສຳເລັດ ແລະ ທ່ານຍັງໄດ້ເນັ້ນໜັກໃຫ້ນັກຝຶກອົບຮົມ ຈົ່ງນຳເອົາຄວາມຮູ້, ຄວາມສາມາດທີ່ໄດ້ຮຽນມາ ໄປຜັນຂະຫຍາຍເຂົ້າໃນໜ້າທີ່ວຽກງານ ໃນຂອບເຂດທີ່ຕົນເອງຮັບຜິດຊອບ ໃຫ້ເກີດຜົນປະໂຫຍດສູງສຸດ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງຍຸຕິທຳແຕ່ສູນກາງຮອດທ້ອງຖິ່ນປະຈຳອາທິດນີ້. ສ່ວນໄລຍະໜ້າ ທາງລາຍການຂອງພວກເຮົາຈະໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມການສົນທະນາກ່ຽວກັບການໂຄສະນາເຜີຍແຜ່ ແລະ ການຈັດຕັ້ງປະຕິບັດກ່ຽວກັບກົດໝາຍວ່າດ້ວຍປ່າໄມ້. ຈະມີເນື້ອໃນ ແລະ ລາຍລະອຽດຄືແນວໃດນັ້ນ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມກັນໃນໄລຍະໜ້າ. ແຕ່ຕອນນີ້ພັກກ່ອນ. ທ່ານຜູ້ຊົມ, ກັບເຂົ້າສູ່ໄລຍະທີສອງຂອງທາງລາຍການຂອງພວກເຮົາ ກໍເປັນໄລຍະຂອງການສົນທະນາກ່ຽວກັບກົດໝາຍ. ໃນອາທິດນີ້ ເພື່ອເປັນການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ໃນວັນທີ 1 ມິຖຸນາທີ່ຜ່ານມານີ້, ທາງລາຍການຂອງພວກເຮົາກໍຖືໂອກາດອັນສຳຄັນນີ້ ຈະສົນທະນາກ່ຽວກັບການໂຄສະນາເຜີຍແຜ່ ແລະ ການຈັດຕັ້ງປະຕິບັດກົດໝາຍວ່າດ້ວຍປ່າໄມ້ ຈະມີເນື້ອໃນ ແລະ ລາຍລະອຽດຄືແນວໃດນັ້ນ, ເຊີນບັນດາທ່ານຕິດຕາມຮັບຊົມ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ໄລຍະການສົນທະນາກ່ຽວກັບກົດໝາຍ. ທ່ານຜູ້ຊົມ, ເພື່ອສ້າງສະຕິຮັກ ແລະ ຫວງແຫນໃນການປົກປັກຮັກສາປ່າໄມ້ ແລະ ສິ່ງແວດລ້ອມທຳມະຊາດ ໃຫ້ແກ່ປະຊາຊົນລາວບັນດາເຜົ່າ, ລັດເຮົາໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີ ເປັນວັນປູກຕົ້ນໄມ້ແຫ່ງຊາດ. ເຊິ່ງໃນມື້ນີ້ທາງລາຍການຂອງພວກເຮົາຈະສົນທະນາກ່ຽວກັບວຽກງານປ່າໄມ້, ໂດຍສະເພາະການຈັດຕັ້ງປະຕິບັດກົດໝາຍວ່າດ້ວຍປ່າໄມ້, ເຊິ່ງໄດ້ຮັບກຽດຢ່າງສູງຈາກທ່ານ ສຸຊາດ ໄຊຍະກຸມມານ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ປ່າໄມ້, ເຊິ່ງທ່ານຈະໃຫ້ລາຍລະອຽດຕໍ່ກັບວຽກງານດັ່ງກ່າວ ຈະເປັນແນວໃດນັ້ນ, ມາພົບກັບທ່ານກັນເລີຍ. ເຈົ້າ, ສະບາຍດີທ່ານ. ສະບາຍດີ. ເຈົ້າ, ເປັນຄັ້ງທີສອງເນາະ ທີ່ທ່ານໃຫ້ກຽດມາອອກລາຍການຂອງພວກເຮົາ ກ່ຽວກັບການຈັດຕັ້ງປະຕິບັດກົດໝາຍວ່າດ້ວຍປ່າໄມ້ນີ້ເນາະທ່ານເນາະ. ແລະ ໃນໂອກາດນີ້ຢາກຖາມທ່ານວ່າ ກ່ຽວກັບການໂຄສະນາເຜີຍແຜ່ກົດໝາຍວ່າດ້ວຍປ່າໄມ້ນີ້ ໄລຍະຜ່ານມາພວກເຮົາຈັດຕັ້ງປະຕິບັດຄືແນວໃດທ່ານ? ເຈົ້າ, ກ່ອນອື່ນກໍຕ້ອງຂໍຂອບໃຈທາງລາຍການເພື່ອສັງຄົມຍຸຕິທຳ, ໂດຍສະເພາະແມ່ນພິທີກອນເນາະ ເຈົ້າ ຈາກກົມໂຄສະນາເຜີຍແຜ່ກົດໝາຍ ກະຊວງຍຸຕິທຳ ທີ່ໃຫ້ໂອກາດຂ້າພະເຈົ້າຕາງໜ້າໃຫ້ແກ່ກະຊວງກະສິກຳ ແລະ ປ່າໄມ້, ໂດຍສະເພາະແມ່ນວຽກງານປ່າໄມ້ ມາແລກປ່ຽນຂໍ້ມູນຂ່າວສານກ່ຽວກັບວຽກງານປ່າໄມ້, ໂດຍສະເພາະແມ່ນການຈັດຕັ້ງປະຕິບັດນິຕິກຳຄືກົດໝາຍປ່າໄມ້ ແລະ ທີ່ເຫັນຄວາມສຳຄັນຂອງວຽກງານປ່າໄມ້ ເຈົ້າ ເນາະ. ຄືດັ່ງທີ່ພວກເຮົາຮູ້ກັນ, ພັກ ແລະ ລັດຖະບານເຮົາເວລາໃດກໍໃຫ້ຄວາມສຳຄັນຕໍ່ກັບວຽກງານປ່າໄມ້. ຄືດັ່ງອະດີດປະທານໄກສອນ ພົມວິຫານ ພວກເຮົາກໍໄດ້ໃຫ້ທິດຊີ້ນຳມາຕະຫຼອດວ່າ ພວກເຮົາຕ້ອງເອົາໃຈໃສ່ຕໍ່ກັບວຽກງານຄຸ້ມຄອງປົກປັກຮັກສາປ່າໄມ້ ໃຫ້ມັນບໍ່ບົກບົກແຫ້ງ ແລະ ໂດຍສະເພາະແມ່ນເອົາໃຈໃສ່ວຽກງານປູກໄມ້ ແລະ ໃນໄລຍະຜ່ານມາ ລັດຖະບານກໍໄດ້ກຳນົດກົດໝາຍວ່າດ້ວຍປ່າໄມ້ຂຶ້ນເນາະ, ເຊິ່ງເປັນເຄື່ອງມືອັນໜຶ່ງໃນການຈັດຕັ້ງປະຕິບັດການຄຸ້ມຄອງປົກປັກຮັກສາປ່າໄມ້. ແລະ ກະນອກຈາກກົດໝາຍປ່າໄມ້ ກໍຍັງມີກົດໝາຍການຄຸ້ມຄອງສັດນ້ຳສັດປ່າ, ເຊິ່ງພັກ ແລະ ລັດຖະບານເຮົາກໍໃຫ້ຄວາມສຳຄັນເຊັ່ນດຽວກັນ. ເຈົ້າ ແລະ ການຈັດຕັ້ງປະຕິບັດໃນໄລຍະຜ່ານມາ ຄືດັ່ງໄລຍະຜ່ານມານີ້ ໂດຍໄດ້ຮັບການຊີ້ນຳຈາກກະຊວງກະສິກຳ ແລະ ປ່າໄມ້ເນາະ, ທາງກົມປ່າໄມ້ກໍໄດ້ເອົາໃຈໃສ່ ໂດຍສ້າງເປັນໂຄງການ ແລະ ກໍເອົາເຊື່ອມເຂົ້າໄປໃນນຳການຈັດຕັ້ງປະຕິບັດບັນດາໂຄງການຕ່າງໆ. ຮູບແບບໃນການໂຄສະນາເຜີຍແຜ່ກົດໝາຍ ພວກເຮົາໄດ້ເຮັດຢູ່ສາມວິທີຕົ້ນຕໍ. ເຈົ້າ ເຊິ່ງອັນທຳອິດກໍແມ່ນ ເອີ້ນວ່າອາໄສສື່ ສິ່ງພິມຕ່າງໆ ຫຼື ສື່ມວນຊົນເນາະ, ໂດຍສະເພາະແມ່ນໂທລະພາບ, ວິທະຍຸ, ໜັງສືພິມ. ເຈົ້າ ໄປຄຽງຄູ່ກັນນັ້ນກໍແມ່ນໄດ້ພິມໂປສເຕີ ຫຼືວ່າປ້າຍຕ່າງໆ ເພື່ອໂຄສະນາເຜີຍແຜ່ຢູ່ໃນທຸກຂົງເຂດເນາະ. ອັນນີ້ແມ່ນວິທີໜຶ່ງ ເພື່ອສື່ໃຫ້ສັງຄົມເຂົ້າໃຈ ແລະ ເຫັນໄດ້ຄວາມສຳຄັນຂອງວຽກງານປ່າໄມ້ ກໍຄືວຽກງານສັດນ້ຳສັດປ່າ. ອັນທີສອງກໍແມ່ນ ພວກເຮົາໄດ້ເຊື່ອມເຂົ້າໄປໃນ ເຈົ້າ ວຽກງານຂອງຂະແໜງການສຶກສາ, ໂດຍສະເພາະແມ່ນເອົາເຂົ້າໄວ້ຢູ່ໃນບັນດາໂຮງຮຽນສາມັນ ເຈົ້າ ຕ່າງໆເນາະ, ເພື່ອໃຫ້ເຍົາວະຊົນລຸ້ນຫຼັງໄດ້ເຫັນ, ໂດຍສະເພາະແລ້ວແມ່ນອາໄສທາງການສຶກສານີ້ ເຈົ້າ ໂຮງຮຽນສາມັນນີ້ຊ່ວຍພວກເຮົາຕື່ມໃນການ ເຈົ້າ ເຜີຍແຜ່ບັນດານິຕິກຳ ຫຼື ລະບຽບກົດໝາຍຕ່າງໆ ກ່ຽວກັບການຄຸ້ມຄອງປ່າໄມ້ ແລະ ສັດນ້ຳສັດປ່າ. ແລະ ຮູບແບບທີສາມ ແລະ ແມ່ນພວກເຮົາໄດ້ຈັດຕັ້ງເປັນຄະນະຮັບຜິດຊອບສະເພາະເນາະ, ເຊິ່ງຕົ້ນຕໍຢູ່ພາຍໃຕ້ກະຊວງກະສິກຳ ແລະ ປ່າໄມ້ ທີ່ຮັບຜິດຊອບວຽກນີ້ກໍມີສອງກົມຕົ້ນຕໍ ຄືກົມປ່າໄມ້ ແລະ ກົມ ເຈົ້າ ກວດກາປ່າໄມ້, ເຊິ່ງເຮັດໜ້າທີ່ທັງຄຸ້ມຄອງ ແລະ ທັງກວດກາ ແລະ ໂຄສະນາ ເຈົ້າ ເຜີຍແຜ່ກົດໝາຍລະບຽບການ, ເຊິ່ງໄດ້ແຕ່ງຕັ້ງຄະນະທີມງານລົງໄປສຳຜັດຕົວຈິງກັບປະຊາຊົນບັນດາ ເຈົ້າ ເຜົ່າ, ໂດຍສະເພາະແລ້ວແມ່ນໃນເຂດໂຄງການທີ່ພວກເຮົາມີເງື່ອນໄຂ ມີງົບປະມານເນາະ. ອັນທີ່ເດັ່ນທີ່ສຸດແລ້ວແມ່ນໂຄງການຄຸ້ມຄອງປ່າໄມ້ໃນເຂດເຊື່ອມຕໍ່ຢູ່ທາງພາກກາງ, ພາກໃຕ້ ແລະ ຢູ່ໃນເຂດປ່າສະຫງວນ. ໂຕນີ້ຖືວ່າໄດ້ຮັບຜົນດີ, ປະຊາຊົນເຂົ້າໃຈ ແລະ ເອົາປະຊາຊົນນີ້ເຂົ້າມາມີສ່ວນຮ່ວມໃນການຊ່ວຍພວກເຮົາໂຄສະນາເຜີຍແຜ່, ໂດຍສະເພາະແລ້ວກໍແມ່ນຜູ້ຊຸມຄົນວັດທິ ຫຼື ແນວໂຮມຕ່າງໆຂອງບ້ານ. ເຈົ້າ ອັນນີ້ແມ່ນຮູບແບບໜຶ່ງ ຖືວ່າຜ່ານການຈັດຕັ້ງປະຕິບັດມາກະສ່ອງສະແດງໃຫ້ເຫັນເຖິງວ່າຄວາມຮັບຮູ້ ແລະ ຄວາມເຂົ້າໃຈຂອງ ເຈົ້າ ສັງຄົມຂອງປະຊາຊົນບັນດາເຜົ່ານີ້ ສົມທຽບໃສ່ເມື່ອກ່ອນນີ້ແມ່ນດີຂຶ້ນຫຼາຍເນາະ. ເຈົ້າ ເຊິ່ງສະແດງອອກຢູ່ບ່ອນວ່າ ລັດຖະບານໄດ້ອອກຄຳສັ່ງ 15 ຫວ່າງໜຶ່ງນີ້ ກໍຖືວ່າເປັນທີ່ຕອບຮັບຂອງສັງຄົມ. ເຈົ້າ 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 ທ່ານ ນັ້ນກໍແມ່ນບັນດາວິທີການໃນການໂຄສະນາເຜີຍແຜ່ກົດໝາຍ ແລະ ການຈັດຕັ້ງປະຕິບັດກົດໝາຍວ່າດ້ວຍປ່າໄມ້ໃນໄລຍະຜ່ານມາເນາະທ່ານເນາະ. ຈຸດປະສົງກໍເພື່ອສ້າງສະຕິ ເຄົາລົບ ແລະ ປະຕິບັດກົດໝາຍໃຫ້ແກ່ປະຊາຊົນລາວບັນດາເຜົ່າ. ເຈົ້າ ເພື່ອ ໂດຍສະເພາະກໍແມ່ນເພື່ອສ້າງສະຕິຮັກ ແລະ ຫວງແຫນໃນການປົກປັກຮັກສາປ່າໄມ້ ແລະ ສິ່ງແວດລ້ອມທຳມະຊາດເນາະທ່ານເນາະ. ເຈົ້າ ເຈົ້າ ແລ້ວໃນການເຄື່ອນໄຫວວຽກງານດັ່ງກ່າວນີ້ ພວກເຮົາມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຄືແນວໃດທ່ານ? ໃນການຈັດຕັ້ງປະຕິບັດຕົວຈິງນີ້ ພວກເຮົາກໍພົບກັບສິ່ງອຳນວຍຄວາມສະດວກຫຼາຍດ້ານເນາະ, ໂດຍສະເພາະແລ້ວແມ່ນ ຄືດັ່ງທີ່ຮູ້ນຳກັນ ດຽວນີ້ຄຳວ່າປ່າໄມ້ນີ້ໃຜກໍຮັກ ແລະ ຫວງແຫນເນາະ, ທົ່ວສັງຄົມກໍໃຫ້ຄວາມສຳຄັນ. ເຊິ່ງອັນນີ້ມັນກໍແມ່ນອັນດີຕົວໜຶ່ງ ທີ່ມັນສະຕິຂອງສັງຄົມ ຂອງປະຊາຊົນເຮົາບັນດາເຜົ່າ, ໂດຍສະເພາະແລ້ວແມ່ນຂະແໜງການກ່ຽວຂ້ອງ ກໍໄດ້ໃຫ້ຄວາມຮ່ວມໄມ້ຮ່ວມມື ລວມທັງອຳນາດການປົກຄອງທ້ອງຖິ່ນ. ອັນນີ້ແມ່ນສິ່ງທີ່ອຳນວຍຄວາມສະດວກ. ພວກເຮົາມີນິຕິກຳ, ພວກເຮົາມີສື່ຕ່າງໆທີ່ຊ່ວຍພວກເຮົາໃນການສື່ສານ ແລະ ໂຄສະນາເຜີຍແຜ່ຊ່ວຍພວກເຮົາ. ນອກຈາກນັ້ນແລ້ວ ບັນດາຂະແໜງການກ່ຽວຂ້ອງກໍຖືວ່າໃຫ້ຄວາມຮ່ວມມື. ເຈົ້າ ແຕ່ກໍບໍ່ປາສະຈາກໄດ້ອັນນ່າ ເຂົາເອີ້ນວ່າຂໍ້ຈຳກັດ ແລະ ຂໍ້ຫຍຸ້ງຍາກທີ່ພວກເຮົາມີເນາະ, ໂດຍສະເພາະແລ້ວກໍແມ່ນໃນລະດັບຂັ້ນທ້ອງຖິ່ນ ພວກເຮົາບໍ່ທັນສາມາດເຂົ້າເຖິງຮາກຖານທ້ອງຖິ່ນທີ່ແທ້ຈິງ, ໂດຍສະເພາະແລ້ວແມ່ນປະຊາຊົນໃນລະດັບຂັ້ນຮາກຖານ. ໂຕນີ້ພວກເຮົາຍັງມີຂໍ້ຈຳກັດຫຼາຍດ້ານ, ໂດຍສະເພາະແລ້ວແມ່ນທາງດ້ານງົບປະມານ, ພວກເຮົາອາໄສແຕ່ໂຄງການຈຳນວນໜຶ່ງຊ່ວຍເນາະ. ອັນທີສອງແລ້ວແມ່ນ ພວກເຮົາຍັງບໍ່ທັນມີກົນໄກປະສານງານກັບຂະແໜງການທີ່ກ່ຽວຂ້ອງ, ໂດຍສະເພາະແລ້ວແມ່ນກັບທາງຂະແໜງຍຸຕິທຳນີ້ເນາະ, ພວກເຮົາບໍ່ທັນມີກົນໄກປະສານງານທີ່ເຂົາເອີ້ນວ່າເປັນປົກກະຕິເນາະ, ຊ່ວຍເຫຼືອກັນເຊິ່ງກັນແລະກັນ, ແຕ່ວ່າກໍຊິພະຍາຍາມໂຕນີ້ນະ. ອັນໜຶ່ງອີກແລ້ວແມ່ນເຂົາເອີ້ນວ່າພວກເຮົາກໍຍັງຂາດນັກວິຊາການທາງດ້ານກົດໝາຍ ທີ່ຈະໄປຕີຄວາມໝາຍ ແລະ ຊ່ວຍພວກເຮົາເນາະ ໃນການອະທິບາຍ ຫຼືວ່າໂຄສະນາເຜີຍແຜ່. ສ່ວນໃຫຍ່ແລ້ວພວກເຮົາກໍມີແຕ່ນັກວິຊາການທາງດ້ານປ່າໄມ້ ແລະ ສັດນ້ຳສັດປ່າ, ສ່ວນນັກກົດໝາຍແທ້ໆນີ້ ພວກເຮົາກໍຍັງຂາດໃນຕົວຈິງ. ແຕ່ວ່າກໍຄິດວ່າ ຖ້າວ່າເຮົາມີລະບົບປະສານງານ ຫຼື ມີກົນໄກພົວພັນກັນຢ່າງສະເໝີແໜ້ນກັບຂະແໜງການກ່ຽວຂ້ອງ, ໂດຍສະເພາະແລ້ວແມ່ນຂະແໜງຍຸຕິທຳນີ້ເນາະ, ກໍຄິດວ່າຄືຊິໄດ້ດີກວ່າກ່ອນເກົ່າ. ເຈົ້າ ເຈົ້າ ທ່ານ ນັ້ນກໍແມ່ນຂໍ້ສະດວກ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດ ກໍຄືການໂຄສະນາເຜີຍແຜ່ ແລະ ການຈັດຕັ້ງປະຕິບັດກົດໝາຍວ່າດ້ວຍປ່າໄມ້ໃນໄລຍະຜ່ານມານີ້ເນາະທ່ານເນາະ. ເຈົ້າ ແລ້ວທ່ານຜູ້ຊົມ ອີກວຽກງານໜຶ່ງທີ່ພົ້ນເດັ່ນຂອງກົມປ່າໄມ້ກໍຄື ການຈັດຕັ້ງປະຕິບັດຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີ. ແລະ ຖາມທ່ານວ່າ ໃນໄລຍະຜ່ານມາພວກເຮົາຈັດຕັ້ງປະຕິບັດຄຳສັ່ງດັ່ງກ່າວນີ້ມີຜົນສຳເລັດຄືແນວໃດທ່ານ? ຕໍ່ກັບການຈັດຕັ້ງປະຕິບັດຄຳສັ່ງ 15 ຂອງທ່ານນາຍົກນີ້ເນາະ. ເຈົ້າ ໃນຄວາມເປັນຈິງແລ້ວ ລັດຖະບານໃຫ້ຄວາມສຳຄັນທີ່ສຸດ. ອັນນີ້ແມ່ນເຂົາເອີ້ນວ່າຕົວຊີ້ວັດ ຫຼື ເປັນນິມິດໝາຍອັນໜຶ່ງທີ່ດີເນາະ. ພວກເຮົາກໍໄດ້ຈັດຕັ້ງປະຕິບັດຄຳສັ່ງ 15 ມາຕັ້ງແຕ່ກາງປີ 2016 ໂດຍແມ່ນລັດຖະບານກໍໄດ້ແຕ່ງຕັ້ງຄະນະສະເພາະກິດໜຶ່ງຂຶ້ນ ເຊິ່ງປະກອບດ້ວຍບັນດາຂະແໜງການທີ່ກ່ຽວຂ້ອງເນາະ. ແລະກະຜ່ານການຈັດຕັ້ງປະຕິບັດນີ້ ພວກເຮົາສາມາດຕີລາຄາໄດ້ເລີຍວ່າ ອັນໜຶ່ງແມ່ນຄຳສັ່ງ 15 ນີ້ກະໄດ້ຮັບການສະໜັບສະໜູນຈາກສັງຄົມເນາະ, ໂດຍສະເພາະແມ່ນປະຊາຊົນບັນດາເຜົ່ານີ້ທີ່ໃຫ້ຄວາມຮ່ວມມືຫຼາຍເນາະ, ເຂົາເຈົ້າກໍໃຫ້ຂໍ້ມູນຂ່າວສານ ເອົາໃຈໃສ່ສະໜັບສະໜູນໃນການຈັດຕັ້ງປະຕິບັດ ແລະ ທັງອົງການຈັດຕັ້ງສາກົນກໍແມ່ນໃຫ້ຄວາມສຳຄັນເນາະ, ໃຫ້ການສະໜັບສະໜູນ. ເຊິ່ງຜ່ານການຈັດຕັ້ງປະຕິບັດມານີ້ ພວກເຮົາຕີລາຄາໄດ້ໂລດວ່າ ປາກົດການຫຍໍ້ທໍ້ໃນຂະແໜງການປ່າໄມ້ນີ້ຫຼຸດລົງຫຼາຍເນາະ, ຫຼຸດລົງຫຼາຍ. ເຊິ່ງໃນເມື່ອກ່ອນນີ້ ພວກເຮົາຕາມການປະເມີນນີ້ແມ່ນ ໃນແຕ່ລະປີນີ້ສະເລ່ຍແລ້ວ ການສົ່ງອອກໄມ້ທ່ອນໄມ້ເລື່ອຍຂອງພວກເຮົານີ້ ບໍ່ຫຼຸດ 600,000 ແມັດກ້ອນ. ໂດຍສະເພາະແລ້ວແມ່ນປີ 2014-15 ນີ້ກໍມີຢູ່ເປັນລ້ານແມັດກ້ອນ, ແຕ່ລາຍຮັບແລ້ວພວກເຮົາກໍບໍ່ໄດ້ຫຍັງ. ພາຍຫຼັງທີ່ມີຄຳສັ່ງ 15 ນີ້ ຕົວເລກການສົ່ງອອກໄມ້ທ່ອນໄມ້ເລື່ອຍທີ່ບໍ່ທັນໄດ້ປຸງແຕ່ງເປັນສຳເລັດຮູບນີ້ ຫຼຸດລົງຢ່າງມະຫາສານ. ຄືໃນປີກາຍນີ້ເນາະ, ປີ 2017 ນີ້ມີປະມານ 7,000 ແມັດກ້ອນ. ແລະ ມາໃນຕົ້ນປີ 2018 ນີ້ຖືວ່າຫຼຸດລົງຫຼາຍ. ມີເທົ່າໃດ ຖືວ່າຫຼຸດລົງໃຫ້ເຫັນຢ່າງຈະແຈ້ງ. ອັນນີ້ແມ່ນສະແດງເຖິງອັນນ່າ ຜົນສັກສິດໃນການຈັດຕັ້ງປະຕິບັດ, ເຊິ່ງສັງຄົມກໍໃຫ້ການ ຮ່ວມມື ຮ່ວມມືເປັນຢ່າງດີ ໃນການຈັດຕັ້ງປະຕິບັດ ແລະກໍໃນການຈັດຕັ້ງປະຕິບັດຄຳສັ່ງ ແລະກໍໃຫ້ການສະໜັບສະໜູນ ແລະກໍຊ່ວຍເປັນຫູເປັນຕາຊ່ອຍອົງການຈັດຕັ້ງຂອງລັດເຮົາເນາະ. ອັນນີ້ແມ່ນສະແດງເຖິງສະຕິຂອງສັງຄົມ ຂອງປະຊາຊົນບັນດາເຜົ່າ ແລະ ໃນເມື່ອ ການສົ່ງອອກໄມ້ມັນຫຼຸດລົງຄືແນວນັ້ນ ເຮົາຫັນໄປສູ່ການປຸງແຕ່ງເປັນສຳເລັດຮູບ ຂະບວນການລັກລອບຕັດໄມ້ກໍຫຼຸດນ້ອຍຖອຍລົງ. ອັນນີ້ນີ້ ເຈົ້າ ກໍບໍ່ປາສະຈາກໄດ້ ຍັງເກີດຂຶ້ນເລັກໆນ້ອຍໆ ແຕ່ວ່າທຽບໃສ່ເມື່ອກ່ອນຖືວ່າຫຼຸດລົງຫຼາຍ. ອັນນີ້ແມ່ນຈຸດດີອັນໜຶ່ງ ອັນນີ້ກໍຖືເປັນນິມິດໝາຍອັນໜຶ່ງ ເຈົ້າ ໃນການຫັນການຄຸ້ມຄອງຂອງລັດເຂົ້າສູ່ລະບຽບກົດໝາຍ ອັນນັ້ນເປັນສະຕິຂອງສັງຄົມເນາະ ຖືວ່າ ເຈົ້າ ຕື່ນຕົວສູງທີ່ສຸດ. ເຈົ້າ ເຈົ້າ ດັ່ງທີ່ທ່ານໄດ້ກ່າວມາເນາະ ກ່ຽວກັບການຈັດຕັ້ງປະຕິບັດຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີໃນໄລຍະຜ່ານມາເນາະ ຖືວ່າການຈັດຕັ້ງປະຕິບັດຄຳສັ່ງດັ່ງກ່າວນີ້ໄດ້ຮັບຜົນສຳເລັດເປັນຢ່າງດີເນາະທ່ານເນາະ. ເຈົ້າ ແລະກະເປັນວຽກໜຶ່ງທີ່ພົ້ນເດັ່ນທີ່ສັງຄົມໃຫ້ການຍ້ອງຍໍຊົມເຊີຍ ເຈົ້າ ຫຼາຍພໍສົມຄວນເນາະທ່ານເນາະ. ເຈົ້າ ແລ້ວສຳລັບທິດທາງແຜນການຕໍ່ໜ້າກ່ຽວກັບການໂຄສະນາເຜີຍແຜ່ກົດໝາຍ, ການຈັດຕັ້ງປະຕິບັດກົດໝາຍວ່າດ້ວຍປ່າໄມ້ນີ້ ພວກເຮົາມີທິດທາງແຜນການໄປຄືແນວໃດ? ເຈົ້າ ສຳລັບທິດທາງຕໍ່ໄປເນາະ ໃນຕໍ່ໜ້ານີ້ ທາງກະຊວງກະສິກຳ ແລະ ປ່າໄມ້ ໂດຍສະເພາະແລ້ວແມ່ນກົມປ່າໄມ້ ສົມທົບກັບກົມກ່ຽວຂ້ອງເນາະ ໂດຍສະເພາະແລ້ວແມ່ນກົມກວດກາປ່າໄມ້ ທີ່ເຮັດໜ້າທີ່ກວດກາ ແລະ ທັງເຜີຍແຜ່ລະບຽບກົດໝາຍຫັ້ນ ພວກເຮົາກໍມີແຜນການ ໂດຍສະເພາະ ເຈົ້າ ແມ່ນຖອດຖອນບົດຮຽນຈາກບັນດາຂໍ້ຄົງຄ້າງໃນໄລຍະຜ່ານມາໃນການເຜີຍແຜ່ລະບຽບກົດໝາຍຫັ້ນ. ກ່ອນອື່ນໝົດແລ້ວແມ່ນຢາກຂໍອະນຸຍາດແລກປ່ຽນຂໍ້ມູນຂ່າວສານວ່າ ແຈ້ງໃຫ້ຊາບວ່າ ປັດຈຸບັນນີ້ທາງກົມປ່າໄມ້ກຳລັງປັບປຸງກົດໝາຍປ່າໄມ້ເນາະ ເພື່ອໃຫ້ມັນສອດຄ່ອງກັບເງື່ອນໄຂການພັດທະນາເສດຖະກິດສັງຄົມຂອງ ສປປ ລາວ ໃນປັດຈຸບັນນີ້ ໃນເງື່ອນໄຂຂອງການເຊື່ອມໂຍງກັບສາກົນນີ້ ແລະ ແຜນການເຜີຍແຜ່ນີ້ກໍແມ່ນ ພວກເຮົາກໍຍັງຈະສຸມໃສ່ສາມຮູບແບບຕົ້ນຕໍຫັ້ນ. ອັນສຳຄັນແລ້ວມັນຈະໄດ້ສ້າງກົນໄກປະສານງານ ແລະ ປະສານສົມທົບກັບບັນດາຂະແໜງການທີ່ກ່ຽວຂ້ອງ ໂດຍສະເພາະແລ້ວແມ່ນຂະແໜງການຍຸຕິທຳນີ້ ລົງເລິກໂດຍນຳໃຊ້ນະໂຍບາຍສາມສ້າງເນາະ ຄືດັ່ງທີ່ຮູ້ກັນນັ້ນ ລົງເຖິງຮາກຖານປະຊາຊົນ ພໍ່ແມ່ປະຊາຊົນ ເຖິງ ຊຶ່ງເຮົາຈັດບຸລິມະສິດເປັນກຸ່ມເປົ້າໝາຍສຳຄັນໃນການເຜີຍແຜ່ ເພື່ອໃຫ້ປະຊາຊົນເຂົ້າໃຈນຳໃຊ້ນະໂຍບາຍສາມສ້າງນີ້ ແລະກະສ້າງກົນໄກລະບົບປະສານງານກັບຂະແໜງການກ່ຽວຂ້ອງ ໂດຍສະເພາະແລ້ວແມ່ນອົງການປົກຄອງທ້ອງຖິ່ນນີ້ ເພື່ອຊ່ວຍພວກເຮົາ. ອັນສຳຄັນໜຶ່ງແລ້ວແມ່ນຂະແໜງການສື່ມວນຊົນນີ້ເນາະ ສື່ມວນຊົນນີ້ເພື່ອໃຫ້ຊ່ວຍພວກເຮົາໃນການໂຄສະນາຜ່ານສື່ສິ່ງພິມຕ່າງໆ ນັບທັງວິທະຍຸໂທລະພາບ, ໜັງສືພິມ ແລະ ພວກເຮົາກໍຈະສືບຕໍ່ ເອີ້ນວ່າສ້າງໂປສເຕີ ຫຼືວ່າທຸກໆເງື່ອນໄຂ ທຸກໆເຄື່ອງມືທີ່ເປັນການໂຄສະນາເລື່ອງລະບຽບກົດໝາຍນີ້ ແລະ ກໍຍັງຈະສືບຕໍ່ນຳໃຊ້ບັນດາໂຄງການທີ່ມີທ່າແຮງນີ້ ເພື່ອສ້າງຕັ້ງເປັນທີມງານໜຶ່ງເນາະ ລົງໂຄສະນາເຜີຍແຜ່ສືບຕໍ່ ແລະ ດີທີ່ສຸດນີ້ກໍແມ່ນຈະໄດ້ປະສານສົມທົບກັບທາງຂະແໜງຍຸຕິທຳນີ້ແຫຼະເນາະ ເຈົ້າ ເພື່ອໃຫ້ຊ່ວຍກັນເນາະ ໃນໂຄສະນາເຜີຍແຜ່ ເພາະວ່າພວກເຮົາກໍມີແຕ່ວິຊາການ ເຈົ້າ ສຳລັບນັກກົດໝາຍແທ້ໆ ທີ່ຈະໄປອະທິບາຍ ຫຼືວ່າໂຄສະນາເຊື່ອມຊຶມໃຫ້ປະຊາຊົນເຂົ້າໃຈເລິກເຊິ່ງແທ້ໆນີ້ ກະພວກເຮົາກໍຕ້ອງໄດ້ອາໄສທາງຂະແໜງການທີ່ກ່ຽວຂ້ອງ ໂດຍສະເພາະຂະແໜງຍຸຕິທຳນີ້ເນາະ. ເຈົ້າ ນັ້ນກໍແມ່ນທິດທາງແຜນການຕໍ່ໜ້າ ກ່ຽວກັບການໂຄສະນາເຜີຍແຜ່ກົດໝາຍ ແລະ ການຈັດຕັ້ງປະຕິບັດກົດໝາຍວ່າດ້ວຍປ່າໄມ້ ທີ່ທາງກົມປ່າໄມ້ ແລະ ກະຊວງກະສິກຳປ່າໄມ້ຂອງພວກເຮົາໄດ້ວາງທິດທາງແຜນການໄວ້ເນາະທ່ານເນາະ. ເຈົ້າ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງນີ້ ຜ່ານມາພວກເຮົາມີການຈັດກິດຈະກຳຫຍັງແດ່ເພື່ອຕ້ອນຮັບວັນດັ່ງກ່າວນີ້ທ່ານ? ເຈົ້າ ສະເພາະເພື່ອໃນການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດທີ່ຕິດພັນກັບວັນເດັກນ້ອຍສາກົນນີ້ເນາະ ໃນໄລຍະ ເຈົ້າ ຜ່ານມາມໍ່ໆນີ້ ເຈົ້າ ໃນວັນທີ 1 ໃນວັນທີ 31 ແລະ ໃນວັນທີ 1 ເດືອນ 6 ຜ່ານມາເມື່ອກີ້ນີ້ຫັ້ນ ເຈົ້າ ແລະ ທາງກະຊວງກະສິກຳ ແລະ ປ່າໄມ້ໄດ້ສົມທົບກັບນະຄອນຫຼວງວຽງຈັນຫັ້ນເນາະ ຈັດພິທີ ເຂົາເອີ້ນວ່າພິທີວາງສະແດງເບ້ຍໄມ້ ເຈົ້າ ຂຶ້ນຢູ່ທີ່ເດີ່ນທາດຫຼວງຫັ້ນ ເຊິ່ງມີຜູ້ເຂົ້າຮ່ວມກະເກືອບ 100 ກວ່າບຸດເນາະ. ເຊິ່ງອັນນີ້ແມ່ນຈຸດປະສົງແມ່ນເພື່ອໂຄສະນາເຜີຍແຜ່ປູກຈິດສຳນຶກໃຫ້ສັງຄົມເຂົ້າໃຈກ່ຽວກັບຄວາມສຳຄັນຂອງວຽກງານປ່າໄມ້ ໂດຍສະເພາະແລ້ວແມ່ນເພື່ອການສົ່ງເສີມການປູກໄມ້ ແລະ ຕິດພັນກັບວັນເດັກນ້ອຍສາກົນ ກໍແມ່ນເພື່ອສ້າງໃຫ້ອະນຸຊົນ ແລະ ເຍົາວະຊົນລຸ້ນຫຼັງຂອງພວກເຮົານີ້ເຂົ້າໃຈ ເຫັນໄດ້ຄວາມສຳຄັນຂອງປ່າໄມ້ ເຊິ່ງການຈັດຕັ້ງປະຕິບັດງານວາງສະແດງເບ້ຍໄມ້ດັ່ງກ່າວ ກໍຖືວ່າໄດ້ຮັບຜົນສຳເລັດ ແລະ ໄດ້ຮັບການເຂົ້າຮ່ວມຂອງການນຳຂັ້ນສູງເນາະ. ອັນນີ້ພວກເຮົາໄດ້ຈັດຕັ້ງປະຕິບັດ ເຊິ່ງການຈັດຕັ້ງປະຕິບັດສະເຫຼີມສະຫຼອງ ຫຼືວ່າເປີດພິທີວາງສະແດງເບ້ຍໄມ້ຫັ້ນ ເລີ່ມຈັດຕັ້ງປະຕິບັດຕັ້ງແຕ່ວັນທີ 25 ເດືອນ 5 ຈົນຮອດວັນທີ 5 ເດືອນ 6 ເນາະ. ກໍຂໍຮຽນເຊີນບັນດາທ່ານເນາະ ເຂົ້າຮ່ວມຊົມໄດ້ ເພາະວ່າງານວາງສະແດງເບ້ຍໄມ້ຫັ້ນຈະຈັດໄປຈົນຮອດວັນທີ 5 ເດືອນ 6 ວັນທີ 5 ເດືອນ 6 ເນາະ ຖືວ່າ ເຈົ້າ ເຈົ້າ. ອັນນີ້ແມ່ນເພື່ອປູກຈິດສຳນຶກໃຫ້ປະຊາຊົນເຫັນ ແລະ ຢາກສົ່ງເສີມວຽກງານປູກໄມ້ຫັ້ນແຫຼະເນາະ. ເຊິ່ງການເຂົ້າຮ່ວມກໍມັນມີທັງບັນດາຜູ້ປະກອບການທຸກພາກສ່ວນ ແລະ ບັນດາແຂວງອ້ອມຂ້າງໃກ້ໆນະຄອນຫຼວງເຮົານີ້ເຂົ້າຮ່ວມວາງສະແດງ ແລະ ບັນດາກຸ່ມກ່ຽວຂ້ອງກໍໄດ້ເອົາເບ້ຍໄມ້ທັງໝົດ ມີທັງເບ້ຍໄມ້ທີ່ເປັນໄມ້ອຸດສາຫະກຳ, ໄມ້ໃຫ້ໝາກ, ໄມ້ປະດັບ ເຂົ້າວາງສະແດງ. ອັນນີ້ກໍຖືວ່າໄດ້ຮັບຜົນສຳເລັດເປັນຢ່າງດີ. ແລະ ພ້ອມດຽວກັນນັ້ນ ໃນວັນທີ 31 ຜ່ານມານີ້ ທາງກະຊວງກະສິກຳ ແລະ ປ່າໄມ້ ກໍໄດ້ຈັດພິທີປູກໄມ້ຂຶ້ນຢູ່ທີ່ສູນຄົ້ນຄວ້າປ່າໄມ້ນ້ຳຊວງເນາະ ຄືອະດີດການນຳຂັ້ນສູງພວກເຮົາໃນແຕ່ລະລຸ້ນກໍເຄີຍໄດ້ໄປເຂົ້າຮ່ວມປູກໄມ້ຢູ່ທີ່ນັ້ນ. ພວກເຮົາໄດ້ປູກໄມ້ຢູ່ຫັ້ນກໍແມ່ນເພື່ອເປັນພໍ່ເປັນແຫຼ່ງແກ່ນພັນໄມ້ເນາະ. ອັນນີ້ບັນດາຕົ້ນໄມ້ ສວນປູກໄມ້ທີ່ໄດ້ປູກໃນເມື່ອກ່ອນໂດຍການນຳຂັ້ນສູງຂອງເຮົາ ກໍຖືວ່າດຽວນີ້ກໍສາມາດເປັນແຫຼ່ງພໍ່ແມ່ພັນ ເກັບແກ່ນພັນໄປຂະຫຍາຍພັນໄດ້ແລ້ວ. ສະເພາະໃນວັນທີ 1 ເດືອນ 6 ຫັ້ນເນາະ ໃນຂອບເຂດທົ່ວປະເທດໄດ້ຈັດພິທີປູກໄມ້ ສາມາດສັງລວມຕົວເລກໄດ້ເກືອບ 400 ກວ່າເຮັກຕາໃນຂອບເຂດທົ່ວປະເທດ. ເຊິ່ງແຕ່ລະແຂວງກໍໄດ້ຈັດພິທີປູກໄມ້ ເຊິ່ງກໍມີບັນດາພາກສ່ວນຜູ້ປະກອບການ ທັງພາກລັດ ແລະ ປະຊາຊົນເຂົ້າຮ່ວມ ເນາະ. ຖືວ່າເປັນຂະບວນການ ຖືວ່າເປັນຂະບວນການທີ່ຟົດຟື້ນ. ເຈົ້າ ເຈົ້າ. ແລະ ບໍ່ພຽງແຕ່ເທົ່ານັ້ນເນາະ ຫຼັງຈາກວັນທີ 1 ມາກໍໄດ້ມີຂະບວນການສືບຕໍ່ປູກອີກ. ເຈົ້າ ເປັນຂະບວນ. ເຈົ້າ. ຕົວນີ້ເປັນສິ່ງທີ່ດີ ເພາະວ່າປະຊາຊົນ ຫຼືວ່າສັງຄົມກໍເຫັນໄດ້ຄວາມສຳຄັນຂອງຕົ້ນໄມ້ ແລະ ໄມ້ປູກ. ອັນນີ້ຖືວ່າເປັນນິມິດໝາຍທີ່ດີ ທີ່ຈະກ້າວໄປສູ່ການນຳໃຊ້ໄມ້ປູກເພື່ອທົດແທນໄມ້ທຳມະຊາດໃນອະນາຄົດ. ເຈົ້າ ເຈົ້າ ເຈົ້າ. ທ່ານ ນັ້ນກໍແມ່ນບັນດາກິດຈະກຳຕ່າງໆ ທີ່ພວກເຮົາໄດ້ຈັດຕັ້ງປະຕິບັດ ເພື່ອຕ້ອນຮັບວັນດັ່ງກ່າວນີ້ເນາະ. ເຈົ້າ. ຄືວັນປູກຕົ້ນໄມ້ແຫ່ງຊາດ. ເຈົ້າ. ທີ່ຜ່ານມານີ້ເນາະ. ເຈົ້າ. ຖືວ່າເພື່ອແນໃສ່ປູກຈິດສຳນຶກໃຫ້ນ້ອງນ້ອຍເຍົາວະຊົນ, ຜູ້ປົກຄອງ ຫຼື ປະຊາຊົນລາວບັນດາເຜົ່າ ໃນການອະນຸລັກຫວງແຫນ ປົກປັກຮັກສາປ່າໄມ້ ແລະ ສິ່ງແວດລ້ອມທຳມະຊາດ ໃຫ້ຄຽງຄູ່ກັບປະຊາຊົນລາວຕະຫຼອດໄປເນາະທ່ານເນາະ. ເຈົ້າ. ເຈົ້າ. ສຳລັບມື້ນີ້ຕ້ອງຂໍຂອບໃຈທ່ານຫຼາຍໆ ທີ່ກຽດ ເຈົ້າ ສົນທະນາກັບທາງລາຍການຂອງພວກເຮົາ ໃຫ້ທ່ານຜູ້ຊົມໄດ້ຮັບຮູ້ກ່ຽວກັບການໂຄສະນາເຜີຍແຜ່ກົດໝາຍ, ການຈັດຕັ້ງປະຕິບັດກົດໝາຍວ່າດ້ວຍປ່າໄມ້ນີ້ເນາະທ່ານເນາະ. ເຈົ້າ. ນອກຈາກນັ້ນແລ້ວກໍແມ່ນການຈັດຕັ້ງປະຕິບັດຄຳສັ່ງເລກທີ 15 ເຈົ້າ ຂອງນາຍົກລັດຖະມົນຕີ. ເຈົ້າ. ຖືວ່າເປັນການຈັດຕັ້ງປະຕິບັດທີ່ມີຜົນສຳເລັດ ແລະ ໄດ້ຮັບການຍ້ອງຍໍຊົມເຊີຍຫຼາຍສົມຄວນເນາະ. ເຈົ້າ. ຈາກສັງຄົມ ແລະ ອີກອັນໜຶ່ງກໍແມ່ນການຈັດກິດຈະກຳຕ່າງໆ ເພື່ອຕ້ອນຮັບວັນດັ່ງກ່າວນີ້. ໄລຍະຜ່ານມາຖືວ່າເປັນຂະບວນການ ເຈົ້າ ຟົດຟື້ນເລີຍເນາະທ່ານ. ເຈົ້າ ເຈົ້າ. ເຈົ້າ. ສຳລັບວັນນີ້ຕ້ອງຂໍຂອບໃຈທ່ານຫຼາຍໆ ເຈົ້າ ທີ່ກຽດສົນທະນາກັບທາງລາຍການຂອງພວກເຮົາ ເພື່ອໃຫ້ທ່ານຜູ້ຊົມໄດ້ຮູ້ກ່ຽວກັບການໂຄສະນາເຜີຍແຜ່ກົດໝາຍ, ການຈັດຕັ້ງປະຕິບັດກົດໝາຍວ່າດ້ວຍປ່າໄມ້. ນອກຈາກນັ້ນກໍແມ່ນການຈັດຕັ້ງປະຕິບັດຄຳສັ່ງເລກທີ 15 ຂອງ ເຈົ້າ ນາຍົກລັດຖະມົນຕີ ຖືວ່າມີຜົນສຳເລັດຢ່າງຫຼວງຫຼາຍເນາະທ່ານເນາະ. ເຈົ້າ. ເຮັດໃຫ້ສັງຄົມມີການຍ້ອງຍໍຊົມເຊີຍກ່ຽວກັບການຈັດຕັ້ງປະຕິບັດຄຳສັ່ງດັ່ງກ່າວນີ້. ເຈົ້າ. ແລະ ໃນໂອກາດນີ້ຂໍອວຍພອນໃຫ້ທ່ານຈົ່ງມີສຸຂະພາບແຂງແຮງ, ສືບຕໍ່ຊີ້ນຳນຳພາວຽກງານ ກໍຄືວຽກງານຂອງປ່າໄມ້ນີ້ໃຫ້ປະສົບຜົນສຳເລັດອັນໃໝ່ໃຫຍ່ຫຼວງກວ່າເກົ່າ. ຂໍຂອບໃຈທ່ານ. ໃຈ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນການສົນທະນາກ່ຽວກັບການໂຄສະນາເຜີຍແຜ່ກົດໝາຍ ແລະ ການຈັດຕັ້ງປະຕິບັດກົດໝາຍວ່າດ້ວຍປ່າໄມ້. ນອກຈາກນັ້ນແລ້ວທ່ານຜູ້ຊົມ, ພັນທະໃນການປົກປັກຮັກສາປ່າໄມ້ນັ້ນ ມັນແມ່ນພັນທະຂອງພົນລະເມືອງລາວທຸກຄົນ ແລະ ການຈັດຕັ້ງທຸກພາກສ່ວນ, ຊຶ່ງໄດ້ກຳນົດຈະແຈ້ງໃນມາດຕາ 7 ຂອງກົດໝາຍວ່າດ້ວຍປ່າໄມ້ ເພື່ອແນໃສ່ໃຫ້ທຳມະຊາດມີຄວາມອຸດົມສົມບູນ, ເຮັດໃຫ້ປ່າໄມ້ເປັນແຫຼ່ງທຳມາຫາກິນຂອງປະຊາຊົນລາວບັນດາເຜົ່າ ໂດຍບໍ່ບົກແຫ້ງຈັກເທື່ອ ແລະ ຍັງເປັນການປະກອບສ່ວນເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດອີກດ້ວຍ. ທ່ານຜູ້ຊົມ, ໄລຍະການສົນທະນາສຳລັບມື້ນີ້ໄດ້ໝົດເວລາລົງແລ້ວ. ຂ້າພະເຈົ້າພ້ອມດ້ວຍທ່ານ ສຸຊາດ ໄຊຍະກຸມມານ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ປ່າໄມ້ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງຍຸຕິທຳແຕ່ສູນກາງຮອດທ້ອງຖິ່ນ ແລະ ການສົນທະນາກ່ຽວກັບການໂຄສະນາເຜີຍແຜ່ ແລະ ການຈັດຕັ້ງປະຕິບັດກົດໝາຍວ່າດ້ວຍປ່າໄມ້. ຫວັງວ່າຈະເປັນຄວາມຮູ້ໃຫ້ທ່ານຜູ້ຊົມຫຼາຍພໍສົມຄວນ. ທ່ານຜູ້ຊົມ, ດັ່ງທີ່ທ່ານໄດ້ຮູ້ແລ້ວວ່າ ປ່າໄມ້ແມ່ນຊັບພະຍາກອນອັນລ້ຳຄ່າ. ສະນັ້ນ, ທາງລາຍການຂອງພວກເຮົາຈຶ່ງຮຽກຮ້ອງມາຍັງທ່ານຜູ້ຊົມ ຈົ່ງເປັນຫູເປັນຕາ ຖ້າຫາກພົບເຫັນການລັກລອບຕັດປ່າໄມ້ທີ່ຫວງຫ້າມ ທີ່ຜິດຕໍ່ກັບລະບຽບກົດໝາຍ ສາມາດແຈ້ງມາເຖິງເຈົ້າໜ້າທີ່ ສະເພາະ ເພື່ອຕ້ານກັບປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ເນື່ອງຈາກວ່າມັນແມ່ນພັນທະຂອງທຸກໆຄົນ ທີ່ຈະຕ້ອງໄດ້ປົກປັກຮັກສາ, ອະນຸລັກ ແລະ ພັດທະນາປ່າໄມ້ໃຫ້ຢູ່ກັບຄົນລາວຂອງພວກເຮົາຕະຫຼອດໄປ, ດັ່ງຄຳຂວັນທີ່ວ່າ ປູກຕົ້ນໄມ້ໃນວັນນີ້ ເພື່ອຊີວິດທີ່ດີໃນວັນໜ້າ. ທ່ານຜູ້ຊົມ, ມາຮອດຕອນນີ້ກໍຖືວ່າເປັນໄລຍະສຸດທ້າຍຂອງທາງລາຍການຂອງພວກເຮົາ. ຂໍຂອບໃຈກັບທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມຮັບຊົມລາຍການຂອງພວກເຮົາໄດ້ໃນວັນ ແລະ ເວລາດຽວກັນນີ້ ແລະ ຂໍຂອບໃຈກັບລັດວິສາຫະກິດລາວສະກາຍເວ ທີ່ໃຫ້ການສະໜັບສະໜູນກັບທາງລາຍການຂອງພວກເຮົາດ້ວຍດີຕະຫຼອດມາ. ສຳລັບທ່ານໃດທີ່ຢາກຈະເດີນທາງໄປທີ່ແຂວງຫຼວງພະບາງ, ຊຽງຂວາງ, ປາກເຊ ໃນລາຄາເລີ່ມຕົ້ນພຽງແຕ່ 299,000 ກີບ. ລາຄານີ້ແມ່ນຊື້ຜ່ານທາງເວັບໄຊເທົ່ານັ້ນ, ເຊິ່ງລາຄານີ້ແມ່ນລວມທັງປະກັນໄພ ແລະ ຄ່າອື່ນໆ. ທ່ານສາມາດຕິດຕໍ່ສອບຖາມໄດ້ທີ່ 1441. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ມາຮອດນີ້, ຜູ້ດຳເນີນລາຍການ ປາວິຄຳ ເພັດທະລາກຸນ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ອາທິດໜ້າ. ສະບາຍດີ.